ບານປະຕູກັບບານວົງກົບ ມີຈັກອັນນະປະຕູ ນັບເບິ່ງຢູ່. ໜຶ່ງ ສອງ ສາມ ສີ່ ຫ້າ ນີ້ເດ້ ສອງ ສີ່ ເປັນຫົກ ຫົກບໍ່? ໂດຍ. ເອົ້າ ຂ້ອຍນັບຄືຈະວ່າເຈັດ ນັບໃໝ່ເບິ່ງຢູ່. ນີ້ເດ້ ໜຶ່ງ ສອງ ສາມ ສີ່ ຫ້າ ເຈັດ. ຫົກໄປໃສຫົກ? ນີ້. ເອົ້າ ມື້ກີ້ນີ້ບໍ່ນັບ. ລູກແຕ່ລະຄົນນີ້ບໍ່ໄດ້ຮຽນໜັງສືບໍ່ພໍ່? ບໍ່ມີ ບໍ່ມີ. ໂອ້ຍ ອັນຮຽນມັນອອກ ຢາກມັກແຕ່ຫຼິ້ນ. ໂອ້ ມັກແຕ່ຫຼິ້ນເນາະ. ພີ່ນ້ອງເອີຍເນາະ ຕັດພາບເຂົ້າມາມື້ນີ້ກໍຢູ່ບ້ານສະກີພີນຄືເກົ່າ ພີ່ນ້ອງເອີຍເນາະ. ເອົ້າ ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າທາງໃນ ແລະ ນອກເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າອີກຄືເກົ່າເດີພີ່ນ້ອງເນາະ. ມາມື້ນີ້ກໍມາອັບເດດບ້ານຂອງພໍ່ຕູ້ 7 ປີ ພີ່ນ້ອງເອີຍເນາະ ທາງພໍ່ຕູ້ອາເລຍເພິ່ນເນາະ ແລ້ວກະມີທາງແມ່ໃຈດີເພິ່ນເນາະ ບໍ່ປະສົງອອກນາມ ພີ່ນ້ອງເນາະ ໄດ້ມອບເງິນເນາະ ໃຫ້ທາງບ່າວເຜິ້ງຊື້ເຂົ້າສານໜຶ່ງກະສອບ ແລ້ວກະປາກະປ໋ອງໜຶ່ງແພັກ ແລ້ວກະນ້ຳປາ ພີ່ນ້ອງເນາະ ນ້ຳປາຫັ້ນແຫຼະ ພີ່ນ້ອງເນາະ. ເນາະ ມື້ນີ້ກະຊ່າງເພິ່ນກະເຮັດໄວຈວດຈາດ ພີ່ນ້ອງເນາະ. ຊິແວະວຽນເຂົ້າມາຫາເພິ່ນເທື່ອນີ້ກະ ທາງບ່າວເຜິ້ງກະດີອົກດີໃຈເນາະ ໄດ້ເປັນອັນສະພານບຸນໃຫ້ສອງທ່ານ ພີ່ນ້ອງເນາະ. ລອບນີ້ກະຂອບມຸກຂອບໃຈທາງຜູ້ໃຫຍ່ໃຈດີເພິ່ນຫຼາຍໆ ພີ່ນ້ອງເນາະ. ເນາະ ກະເດີນທາງໄປໃສມາໃສກະໃຫ້ຕະຫຼອດປອດໄພເດີເນາະ ຜູ້ໃຫຍ່ໃຈດີທາງປະເທດໄທ ພີ່ນ້ອງເນາະ. ແລ້ວກະທ່ານໜຶ່ງກະຢູ່ທາງ ເປັນຄົນໄທແຫຼະ ພີ່ນ້ອງເນາະ ແຕ່ເພິ່ນໄປຢູ່ເຢຍລະມັນ ພີ່ນ້ອງເນາະ. ພະຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດເດີເນາະ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ ໃຫ້ສຸກກາຍສຸກໃຈ ໃຫ້ມາສ່ຳໃດກໍໃຫ້ໄດ້ຄືນສ່ຳນັ້ນ ພີ່ນ້ອງເນາະ. ເອົາ ສາທຸເນາະ ທາງເຮົາກໍບໍ່ມີຫຍັງຕອບບຸນແທນຄຸນ ພີ່ນ້ອງເນາະ ມີແຕ່ຄຳເວົ້າຄຳຈາ ແລ້ວກໍຄຳອວຍພອນເນາະ ແລ້ວກໍເຮັດບຸນຮ່ວມກັນ ພີ່ນ້ອງເນາະ. ແລະ ທາງພໍ່ຕູ້ເພິ່ນກໍນັ່ງງົມໂງະງົມໂງຍຢູ່ ພີ່ນ້ອງເນາະ ວ່າຊິພາພີ່ມາ ພານ້ອງມາອັບເດດເບິ່ງບ້ານເພິ່ນວ່າຮອດຂັ້ນໃດແລ້ວ ພີ່ນ້ອງເນາະ. ທາງຊ່າງເພິ່ນນີ້ກໍເຮັດໄວຈວດຈາດໄດ໋ ພີ່ນ້ອງເນາະ ທາງຊ່າງແຫຼເພິ່ນຊິຂຶ້ນທາງໃດເດ້ ພີ່ນ້ອງເນາະ ບາດນີ້ເນາະ. ໂອ້ ມື້ນີ້ກະເລີ່ມຄ່ອຍຄ່ຳແລງລົງແລ້ວ ພີ່ນ້ອງເນາະ. ໂອ້ ເບິ່ງກ່ອນ ຊິພາພີ່ພານ້ອງເລາະເບິ່ງກ່ອນ. ໂອ້ ຂຶ້ນທາງໃດອັນນີ້ເນາະ? ໂອ້ ໂທ້ ໄວອີ່ຫຼີ ພີ່ນ້ອງເນາະ. ເບິ່ງ ສ່ອງເບິ່ງກ່ອນ ພີ່ນ້ອງເນາະ. ໂອ້ ນີ້ທາງຂຶ້ນເນາະ. ອຶບ ອຶບ ຕົກຕຸຍລົງນີ້ນີ້ ແອວຫັກຂະໜາດນັ້ນເລີຍ ພີ່ນ້ອງເນາະ. ວ້າ ໂທ້ ອຶບ ໂອ້ ຄືໄດ້ຍິນຂ່າວມາແວ່ວໆ ເມື່ອຄລິບກ່ອນວ່າເຄື່ອງມືຕາຍບໍ່ຊ່າງ? ສະບາຍດີເດີນາຍຊ່າງເພິ່ນເນາະ ຊ່າງເພິ່ນ ມີສາມຄົນເນາະ ບ້ານຫຼັງນີ້. ໂອ້ ຖືວ່າໄວພໍສົມຄວນ ພີ່ນ້ອງເນາະ. ຫວ່າງຊ່ວງກ່ອນນີ້ກໍອຸປະກອນຍັງບໍ່ຄົບ ຫຼືວ່າທາງຊ່າງເພິ່ນຍັງບໍ່ວ່າງ ພີ່ນ້ອງເນາະ ກໍເລີຍບໍ່ໄດ້ມາລົງມືຈັກເທື່ອ ພີ່ນ້ອງເນາະ. ເຮີ້ຍ ເວົ້າຫຼາຍກໍຫອບ ພີ່ນ້ອງເນາະ. ໂອ້ ຈັກຊິຟ້າວໄປໃສ ບ່າວເຜິ້ງກໍໄດ້. ທາງຊ່າງເພິ່ນວ່າ 6 ຄູນ 7 ບໍ່ຊ່າງ ຫຼື 5 ຄູນ 6? 5 ຄູນ 7 ແປດ ເທິງບັນໄດຂຶ້ນອອກໄປອີກ 1 ແມັດ ພີ່ນ້ອງເນາະ. ອັນນີ້ເປັນໜ້າໄປທາງນີ້ບໍ່ຊ່າງ? ເປັນໜ້າຊົມວິວພີ້ບໍ່? ມີລະບຽງບໍ່ ຫຼືຫຼັງບ້ານນີ້? ອໍ ລະບຽງປະມານຈັກແມັດ? ອໍ ຊິເອົາຈາກນີ້ມານີ້ເລີຍກະ ຮອດນີ້ປຶບເນາະ. ອໍ ນີ້ເລີຍ ນີ້ ອໍ ຮອດພຸ້ນເລີຍເນາະ. ອໍ ມອງພາບອອກ ພີ່ນ້ອງເນາະ. ໂດຍ ອັນນັ້ນຄືເປີດເປັນລູກຕິ່ງ. ໂດຍ ອັນນີ້ແອ້ມຜາຂຶ້ນສຸດ ເປັນວັກເປັນຕົວແອວນະ ພີ່ນ້ອງເນາະ. ໂດຍ ອັນນີ້ເປີດເປັນຫ້ອງໂຖງບໍ່ພໍ່? ອໍ ໂດຍ ອັນນີ້ເຮັດເປັນຫ້ອງໂຖງເນາະ. ອໍ ສະໄຕລ໌ດຽວ. ອໍ ຫ້ອງນອນ ປະຕູໃຫຍ່. ອໍ ປະຕູໃຫຍ່ປຶບ ເປັນຫ້ອງໂຖງມານີ້ປຶບ ອັນນີ້ເປັນຫ້ອງນອນຫ້ອງດຽວ. ອໍ ອັນນີ້ກະເປີດເປັນຫ້ອງເລີຍ 6 ແມັດ 5 ແມັດໄປເລີຍ. 7 ແມັດເລີຍ ຫ້ອງ ໂດຍເນາະ. ກະຊິພໍນຶກພາບອອກຢູ່ເນາະ ພີ່ນ້ອງເນາະ. ໂດຍ ອໍ ຫ້ອງໂຖງນີ້ສອງຫ້ອງນີ້ເລີຍ. ອັນນີ້ເປັນຫ້ອງນອນເນາະ. ໂດຍ ອັນນີ້ກໍປິດ ປິດມານີ້ເປັນ ປິດຫ້ອງນີ້ພີ່ນ້ອງເນາະ ແລ້ວກໍມານີ້ເປັນອັນ ເປັນໄມ້ຂຶ້ນນີ້ປຶບ ປິດຝາຂຶ້ນຈຶກ ເປັນລູກຕິ່ງ ລະບຽງນັ່ງຫຼິ້ນ. ໂດຍ ອັນນີ້ເປັນບັນໄດຂຶ້ນ ຍ່າງຂຶ້ນຊີ້ເນາະ ອັນນາຍຊ່າງເນາະ ຈຶກໆໆໆຂຶ້ນມາ. ນີ້ລະມັນປ່ຽນໃນແຜນນີ້ເລີຍ. ມີມຸງບ່ອນ ອໍ ມຸງບັນໄດ. ແມ່ນ ໂດຍ ໂດຍເນາະ ອັນທາງຜູ້ໃຫຍ່ເພິ່ນກໍ ອັນ ໃຫ້ຄອມເມັນມາຫຼາຍຢູ່ເນາະ ວ່າອັນບັນໄດຢ້ານມັນຜຸພັງ ຮອບນີ້ກໍເລີຍປັບປ່ຽນໃຫ້ທາງຜູ້ໃຫຍ່ເພິ່ນ ພີ່ນ້ອງເນາະ. ໂດຍ ມຸກຕີນກະໄດອີກ. ຈຶດມານີ້ແລ້ວກະປຶດລົງຫັ້ນອີກເນາະ. ໂອ້ ເຕັມລະບົບພີ່ນ້ອງເອີຍເນາະ ບ້ານຫຼັງນີ້ ໃຫ້ທາງພໍ່ຕູ້ 7 ປີເພິ່ນ ຖືວ່າເປັນບຸນເພິ່ນພີ່ນ້ອງເອີຍເນາະ. ລູກເພິ່ນກໍຈັກຄົນເກາະ ອັນ ລູກເພິ່ນບໍ່? ແມ່ນ ຍິງສອງ ຊາຍສອງ. ຍິງສອງ ຊາຍສອງ ລູກເພິ່ນກໍພີ່ນ້ອງ. ໂອ້ ເບິ່ງຊົງນີ້ກໍ ອາຫານກິນນີ້ຊິບໍ່ຫຼາຍດອກພີ່ນ້ອງເນາະ ແຕ່ວ່າລູກເພິ່ນກິນເຂົ້າຫຼາຍແທ້ໆໄດ໋ ແຕ່ລະຄົນນີ້ພີ່ນ້ອງເນາະ. ຈົນນັ້ນລຸຍຢູ່ພີ່ນ້ອງເນາະ. ໂອ້ຍເນາະ ທາງພໍ່ຕູ້ເພິ່ນນີ້ກໍຖືວ່າເຮັດວຽກເຮັດງານໜັກເນາະ ຄືວ່າເກັ່ງເນາະ ຫາຢູ່ຫາກິນແຫຼະ ຕາມເບິ່ງເພິ່ນພຸ້ນ. ເວົ້າແລ້ວ ແລ້ວກໍເຫັນເສື້ອສາວເສື້ອແດງແຂ່ງກາຍຢູ່ຂ້າງຫ້ວຍ ພີ່ນ້ອງເອີຍເນາະ. ບໍ່ເປັນໃຜໄປບໍ່ໄດ້ ເພິ່ນຊື່ວ່າຕາລຽນ ຕາລຽນເນາະ ຕາລຽນ ຕໍ່ເຕົ່າ ພີ່ນ້ອງເນາະ ຕາລຽນ ກັບລູກເພິ່ນບໍ່ພຸ້ນ. ໂອ້ ຫາຫອຍຫາປູບໍ່ ຫຼືລ້ຽງງົວ ຫຼືວ່າພາລູກລົງໄປຫຼິ້ນຊື່ເນາະ. ເອົ້າ ເອົ້າ ປອດຢູ່ໃນ ປອດຢູ່ໃນ ໄດ້ຍິນເສີຍພີ່ນ້ອງເນາະ ໃກ້ຢູ່ແລ້ວພີ່ນ້ອງເນາະ. ອຶບ ນີ້ໄມ້ບໍ່ເຂົ້າພີ່ນ້ອງເນາະ. ອຶບ ຮຽບຮ້ອຍ. ໂອ້ໂທ້ ຊ່ຳ ເອົາໄມ້ງັດເຂົ້າເລີຍ ໄມ້ປາກີ້ເຂົ້າເລີຍພີ່ນ້ອງເນາະ. ອ້າວ ພີ່ນ້ອງເນາະ ພີ່ນ້ອງເອີຍເນາະ ພຸ້ນແຫຼະ ທາງອັນແມ່ຕູ້ອາລຽກເພິ່ນກໍ ອາລຽນເນາະ ຊື່ເພິ່ນ ຂໍໂທດຂໍອະໄພ ເວົ້າຜິດພາດປະການໃດກັນເນາະ. ລົງໄປເລາະຫ້ວຍເລາະຮ່ອງຄອງບຶງພີ່ນ້ອງເນາະ ຫາເບິ່ງຜັກເບິ່ງຫຍ້າມາສູ່ລູກສູ່ເຕົ້າກິນຍາມແລງຍາມຄ່ຳເນາະ. ຄັກ ແຕ່ແບບວ່າວິວເພິ່ນພີ່ນ້ອງເນາະ ຍ່າງຈຶກໆມານີ້ ບ່າຍນັ່ງຢູ່ໃນລະບຽງປັບພີ່ນ້ອງເນາະ ຫັນໜ້າໄປໃສ່ພູເຂົາ ຍາມມື້ແລງ ຕອນເມື່ອຍໆ ເມື່ອຍໆມາກໍອາກາດສົດຊື່ນສົດໃສເນາະ ອາກາດແບບວ່າປອດມົນລະພິດພີ່ນ້ອງເນາະ. ຟ້າຫຼັງຝົນນີ້ສົດໃສພີ່ນ້ອງເນາະ ມື້ເຊົ້ານີ້ໝອກລົງຮອດເວີຍ ຂໍອະນຸຍາດເອົາມືຊີ້ພີ່ນ້ອງເນາະ ຮອດພີ້ແລ້ວພີ້ ປັບລົງພີ້ເນາະ. ເຊົ້ານີ້ບ່າວເພິ່ງໄດ້ຖ່າຍຄລິບລົງຢູ່ພີ່ນ້ອງເນາະ ມາບໍ່ທັນນຳທາງອັນເພິ່ນຍົກເຮືອນຊ້ຳເນາະ ເພາະວ່າທາງເຊໂປນຝົນຕົກ ນ້ຳກໍບໍ່ໄຫຼພີ່ນ້ອງເອີຍ. ໂອ້ຍເນາະ ເບິດຄຳຊິເວົ້າພີ່ນ້ອງເນາະ. ໄປ ລົງໄປຫາທາງພໍ່ຕູ້ເພິ່ນກ່ອນບາດນີ້ເນາະ ມີຂອງຝາກຂອງຕ້ອນເພິ່ນໄດ໋ ຮອບນີ້ກໍໄດ້ເນາະ. ພີ່ນ້ອງເນາະ ມາຮອດຈອດເຖິງຂ້າງລ່າງຮຽບຮ້ອຍເນາະ ທາງແມ່ຕູ້ກໍມາຫາທາງພະເອກຂອງເຮົາບາດນີ້ເນາະ. ສະບາຍດີເນາະ ສະບາຍດີເນາະ. ໂອ້ຍ ເປັນແນວໃດພໍ່? ຫຼຽວແລເບິ່ງແຫຼະ ຖືກອົກຖືກໃຈຢູ່ບໍ່? ທາງນີ້ແຫຼະງາມ. ງາມບໍ່? ໂດຍ ວ່ານີ້ກໍບໍ່ໄດ້ງາມຈັກເທື່ອ. ເອົາ ຂໍຟັງສຽງອັນໄວລຸ້ນໜຸ່ມໃຈກະຊຸ່ມກະຊວຍຈັກບາດ. ໂດຍ ສະບາຍດີອັນທາງຕົວແມ່ເນາະ ສະບາຍດີຈ້າ. ມາແຕ່ໃສ? ເມື່ອກີ້ນີ້ກໍເຫັນຢູ່ທາງຫ້ວຍທາງຮ່ອງພຸ້ນ. ຫຶ? ໄປຫ້ອງລູກ. ໄປຫຼິ້ນ ໄປເອີ້ນລູກ ລູກໄປຫຼິ້ນນ້ຳ. ໂດຍ ໂດຍເນາະ. ອັນນີ້ເປັນລູກຂອງເຈົ້າເນາະ ພໍ່ຕູ້ເນາະ. ໂດຍ ລູກເຮົາ. ຊື່ແນວໃດເກາະ? ແບວ. ຮະ? ນາງແບວ. ແບວ. ໂດຍ ຜູ້ຊາຍເນາະ. ໂດຍ ຜູ້ຊາຍ. ຜູ້ຊາຍຄືຈະວ່າຊື່ນາງແບວ. ໂດຍ ເອີຍ ນີ້ນະ ແລ້ວກັນບາດນີ້. ໂດຍ ສອງຄົນ ສອງນີ້ ນີ້ ລູກມີຈັກຄົນລູກ? ສອງຄົນນີ້. ບໍ່ ສີ່ ສີ່ຄົນ. ສີ່ຄົນກໍຂຶ້ນສອງ. ອັນນີ້ ເອັນກະຕຸກ ນີ້. ອໍ ຫ້ອງແບວ. ແບ້ວ ບ້ຽວ ອໍ ບ້ຽວ ໂອ້ຍ ຂ້ອຍກໍໄດ້ວ່າສອງຄົນ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ໂດຍ. ຊື່ບ້ຽວ ຄືວ່າບິດບ້ຽວນະ. ໂດຍ ອັນນີ້ສອງນີ້. ໂດຍ. ນີ້ນ້ອຍ ນີ້ໃຫຍ່. ອໍ ນ້ອຍໃຫຍ່. ໂດຍ ນີ້ແບບນີ້. ຊື່ບ້ຽວ. ໂດຍ ເຮົາເວົ້າຊື່ແບ້ວ. ໂດຍ ອາຍຸເພິ່ນຈັກປີແລ້ວ? ໂອ້ຍ ຈັກແລ້ວ ສ່ຳອ້າຍນ້ອງແລ້ວ. ສ່ຳອ້າຍນ້ອງ. ໂດຍ ເອີຍ ກໍແມ່ນໃຫຍ່ແລ້ວ ນ້ອງມັນກໍໃຫຍ່ແລ້ວ ມັນແກ້ວ ແຊວເດ້. ມັນແກ້ວ ແຊວ. ໂດຍ. ແລ້ວຜູ້ໃດອີກຜູ້ໜຶ່ງ? ຜູ້ໜຶ່ງລະ ບ້ຽວ ມັນແກ້ວ ແຊວ ແລ້ວກໍ ອ້າຍກັດ. ອ້າຍກັດ. ໂດຍ. ໂອ້ໂຕ ອັນນີ້ອ້າຍນ້ອງ. ນ້ອງ. ໂດຍ. ນ້ອງຜູ້ນີ້. ໂດຍ ອັນນີ້ ອັນນີ້ລູກກົກບໍ່? ໂດຍ ລູກກົກ. ກໍໄດ້ວຽກໄດ້ງານແຕ່ນຳເພິ່ນນີ້ແຫຼະເນາະພໍ່ເນາະ. ໂດຍ ແມ່ເຮັດວຽກກໍພໍໃຊ້ກໍຕະຫຼອດໄປ. ດີໆເນາະ. ໂດຍ. ຕະຫຼອດໄປ ໂດຍ ໂດຍເນາະ. ຄືວ່າແຫຼະ ເພິ່ນມີຫຍັງເພິ່ນກໍຊ່ວຍເຫຼືອຢູ່ເນາະ ກໍ ໂດຍ ຊ່ອຍວຽກຊ່ອຍງານເພິ່ນ ສ່ຳຊິຊ່ອຍໄດ້ພີ່ນ້ອງເນາະ. ໂດຍ. ຄືວ່າເຮັດຫຍັງງຸ້ງໆງຸ້ຍຢູ່ມື້ກີ້ນີ້ນະ? ນີ້ເຮົາເຮັດ ເຊື່ອງຫຍັງໄວ້ນີ້? ເຮົາເອົາມ້ຽນ ເອີ້ນຖືກຢູ່ບໍ່ບາດນີ້? ໄມ້ ເພິ່ນເອີ້ນແນວໃດ? ເພິ່ນເອີ້ນແນວໃດ? ທາງໄປ. ທາງໄປ. ໂດຍ. ພາສາເຈົ້າເອີ້ນໄປ. ໂດຍ. ປ່ອງຢ້ຽມພີ່ນ້ອງເນາະ. ໂດຍ ອັນນີ້ເລີຍ. ໂອ້ຍເນາະ ບານປະຕູກັບບານວົງກົບ ມີຈັກອັນນະປະຕູ? ນັບເບິ່ງດູ. ໜຶ່ງ ສອງ ສາມ ສີ່ ຫ້າ ນີ້ເດ້. ສອງ ສີ່ ເປັນຫົກ ຫົກບໍ່? ໂດຍ. ເອົ້າ ຂ້ອຍນັບຄືຈະວ່າເຈັດ ນັບໃໝ່ເບິ່ງດູ. ນີ້ເດ້ ໜຶ່ງ ສອງ ສາມ ສີ່ ຫ້າ ເຈັດ. ຫົກໄປໃສຫົກ? ນີ້. ເອົ້າ ມື້ກີ້ນີ້ບໍ່ນັບ ຄັກນະ ເອົາປິດໄວ້ດີໆ ຝົນຊິເຂົ້າມື້ແລງເນາະ. ໂດຍ. ເອີຍເນາະ. ໃຫ້ໄດ້ຊ້ຳບໍ່? ນອນເຝົ້າຢູ່ນີ້ເລີຍເນາະ ຍາມຄ່ຳຄືນກັນເນາະ. ໂດຍ. ຢ້ານເນາະ ລາວຢ້ານ 12 ໂມງ ມື້ກ່ອນມາຖາມເພິ່ນເນາະ. ໂດຍ. 12 ໂມງອອກມາຈອບເບິ່ງ ເພິ່ນວ່າ ຢ້ານມັນເສຍບໍ່ວະ ຢ້ານມັນລັກໜີບໍ່ ບໍ່ ຢ້ານຄົນລັກ ເພິ່ນວ່າ ພີ່ນ້ອງເນາະ. ໂດຍ ບໍ່ມີດອກ. ໄດ້ຫຍັງກິນແລງພ້ອມມື້ນີ້? ໂດຍ. ໄດ້ຫຍັງກິນແລງ? ບໍ່ໄດ້ກິນຫຍັງ ແຕ່ກິນ ມີແນວກິນຢູ່ບໍ່ມື້ນີ້? ບໍ່ມີແນວກິນແລ້ວ ໝົດແລ້ວ. ໝົດແລ້ວ. ໂດຍ. ໂອ້ຍ ແລ້ວກັນ ບາດນີ້ເຂົ້າເດ້ທີ່ອາຈານລາວມາມອບໃຫ້ເບິດແລ້ວບໍ່? ໂດຍ ປັນກັນເຂົ້າກິນ ປີນີ້ນີ້ ປັນກັນກັບລາວນີ້. ໄປເຮັດນາຊ່ອຍເພິ່ນ ແລ້ວເພິ່ນປັນເຂົ້າໃຫ້ບໍ່? ໂດຍ. ດີໆໆເນາະ ເຮົາບໍ່ມີໄຮ່ມີນາກໍເອົາເຫື່ອເອົາແຮງ ໂດຍ ສູ້ຊົນເອົານີ້ແຫຼະພີ່ນ້ອງເນາະ. ໂດຍ. ຄືບ່າວເຜິ້ງຄືກັນ ບໍ່ມີຫຍັງກໍເອົາແຕ່ເຫື່ອແຮງສູ້ຊົນເອົາພີ່ນ້ອງເນາະ. ໂດຍ. ຈົນກວ່າເຮົາຊິມີຕອບບຸນແທນຄຸນເພິ່ນພີ່ນ້ອງເນາະ. ໂດຍ. ເຮົາມີເຫື່ອມີແຮງກໍອັນໃດທີ່ເຮົາຕອບບຸນແທນຄຸນເພິ່ນໄດ້ ເຮົາກໍເຮັດ ໂດຍ ພີ່ນ້ອງເນາະ. ເອົ້າ ໂອ້ຍ ເຮົາເວົ້າກັບມັນ ສາທຸ. ໂດຍ. ເຮືອນລະນ້ອຍໄດ້ເຂົ້າ ໄດ້ໝາກເຜັດ ໄດ້ເກືອ ເຮົາບໍ່ມີ ເຮົາໄປຂໍມັນ ມັນໃຫ້ ໃຫ້ສາທຸ. ໂດຍເນາະ. ເອົ້າເນາະ ຊິອະທິບາຍຄຳວ່າມັນນີ້ຄືວ່າ ເປັນພູມິພາກທາງເພິ່ນເດີເນາະ ພີ່ນ້ອງປ້າລຸງເນາະ ຢ່າເຂົ້າໃຈຜິດເພິ່ນເດີພີ່ນ້ອງເນາະ. ໂດຍ. ທາງບ່າວເຜິ້ງສັງເກດເບິ່ງຫຼາຍຜູ້ຫຼາຍຄົນຫຼາຍຄອບຄົວເນາະ ເພິ່ນຊິເວົ້າວ່າມັນ. ໂດຍ. ຄຳວ່າມັນນີ້ຄືແບບວ່າ ຄືເພິ່ນນັ້ນແຫຼະເນາະ. ໂດຍ. ສຳລັບວ່າທາງພາກພູມິພາກເຮົານີ້ ເຮົາເວົ້າກັບເພິ່ນຜູ້ໃຫຍ່ນະ ຊິເອີ້ນເພິ່ນ ເຮົາຊິບໍ່ເອີ້ນມັນ ແຕ່ທາງເພິ່ນນີ້ຊິເອີ້ນມັນເນາະ. ໂອເຄພີ່ນ້ອງເນາະ. ໂດຍ. ກໍຫຼາຍຄລິບແລ້ວແຫຼະພີ່ນ້ອງເນາະ ອະທິບາຍແບບນີ້ໄປກໍຄືຊິເຂົ້າໃຈຢູ່ເນາະພີ່ນ້ອງເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ. ເອົ້າ ທຸກພູມິພາກເພິ່ນພາເວົ້າແນວນັ້ນ ໂດຍ ກໍຊິ ກໍບໍ່ຖືສາກັນພີ່ນ້ອງເນາະ. ໂດຍ. ເອົ້າ ມາມື້ນີ້ພໍ່ຕູ້. ໂດຍ. ມີແນວຊິມາໃຫ້. ໂດຍ. ຂ້ອຍຍັງບໍ່ເຄີຍໃຫ້ຈັງເຈົ້າຈັກເທື່ອເນາະ. ໂດຍ. ແມ່ນບໍ່? ແມ່ນ. ຈຳຊື່ຂ້ອຍໄດ້ຢູ່ບໍ່? ເຮົາຈຳຊື່ບໍ່ໄດ້ ເຈົ້າໄປເຮົາເຫັນ. ໂອ້ ຈຳຊື່ບໍ່ໄດ້ ຂ້ອຍໄປເຈົ້າເຫັນ. ໂດຍ. ໂອ້ຍ ກິນເຕັມພີ່ນ້ອງເອີຍ. ຂ້ອຍຊື່ວ່າບ່າວເຜິ້ງເຄີຍຫຼ້າເດີ. ໂດຍຂະນ້ອຍ. ໂດຍ ບໍ່ຕ້ອງໂດຍຂະນ້ອຍກໍໄດ້. ໂດຍ ເນາະ ຂ້ອຍເອີ້ນວ່າລູກກໍໄດ້ເນາະ. ໂດຍ. ທາງບ່າວຊຽງຍັງບໍ່ໄດ້ແວ່ຂຶ້ນມາເນາະ. ໂດຍ ຍັງ. ຈື່ໄດ້ແຕ່ບ່າວຊຽງນະນີ້ ຕາເບິ່ງນີ້. ຊຽງກໍຍັງກໍເຮັດເຮືອນນີ້. ອໍ ຊື່ຫຍັງເພິ່ນຜູ້ອັນມາຫາເຈົ້າເບິດມື້ມື້ນີ້? ນີ້. ແມ່ນ. ອັນນີ້ເຮົາເອົາກັບບ້ານ ມື້ອື່ນນີ້ມີລະໂອ. ມີລະໂອ. ໂດຍ. ມັນຮ້ອງເຮົາ ມາ ມີລະໂອຮ້ອງ. ມີລະໂອ. ໂດຍ. ເພິ່ນຊື່ແນວໃດຄົນທີ່ຮ້ອງເຈົ້ານະ? ຮະ? ຄົນເສື້ອແດງມື້ນີ້ຊື່ຫຍັງ? ເອົ້າ ຊື່ອາຈານຫຍັງ? ເພິ່ນຊື່ອາຈານຫຍັງ? ເອົາ ເຮົາລືມແລ້ວ. ນັ້ນນາ ລືມໄວແທ້ນີ້ເນາະ. ໂອ້ຍ ເພິ່ນຊື່ວ່າອາຈານລາວເດີ. ອາຈານລາວ ເຮົາ ແມ່ນບໍ່? ເຮົາລືມແລ້ວ ເຮົາເວົ້າມີລະໂອ. ມີລະໂອ. ໂດຍ. ເພິ່ນ ອາຈານລາວສະຕູດິໂອ ເຈົ້າເອີ້ນອາຈານລາວວິດີໂອ. ໂດຍ. ກິນເຕັມພີ່ນ້ອງເນາະ. ໂດຍ. ໄປ ທາງອັນ ອັນນ້ອງບ້ຽວ ເອີ້ນນ້ອງກໍແລ້ວກັນເນາະ. ໂດຍ ເອີ້ນນ້ອງກໍໄດ້. ເຈົ້າ ມາພີ້ ມາພີ້ ພໍ່ຈຸໄນ ມາ ມີແນວມາໃຫ້ເຈົ້າ ມາ ມາພີ້ມາເນາະ. ສະບາຍດີເດີ ສະບາຍດີ. ຈຳໄດ້ບໍ່ ອາຍຸເຈົ້າຂອງຈັກປີແລ້ວ? ເພິ່ນບໍ່ຮູ້ຈັກ ຍິ້ມຢ່າງດຽວພີ່ນ້ອງເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ມາພີ້ມາ ມາເອົາອັນທາງແມ່ກັນມາ. ໄປ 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 ມາ ມາ ພໍ່ຈຸໄນ ພໍ່ຈຸໄນ. ໄປເດີ. ເຂົ້າເພິ່ນກໍເຫຼືອປະມານຊິເຄິ່ງກະສອບແລ້ວພີ່ນ້ອງເນາະ ຄັນຊິຮອດ ເພາະວ່າທາງອາຈານລາວຊື້ມາໃຫ້ເນາະ. ເນາະ ມາ ມາ ພໍ່ຈຸໄນ ພໍ່ຈຸໄນເນາະ. ເນາະ ອັນນີ້ເຂົ້າ 50 ກິໂລເນາະ. ໂດຍ. ແລ້ວກະມີນ້ຳປາ. ໂດຍ. ເນາະ ແລ້ວກະມີອັນເຊຍລອງ ແມ່ນບໍ່? ເພິ່ນເອີ້ນເຊຍລອງບໍ່? ໂດຍ ເຊຍລອງ. ເຊຍລອງ. ໂດຍ. ອັນລູກເອີ້ນຖືກບໍ່? ໂດຍ. ບ້ານຂ້ອຍເອີ້ນປາກະປ໋ອງເນາະ. ໂດຍ ເຮົາເຊຍລອງ. ເຊຍລອງເນາະ. ໂດຍ. ບໍ່ເພິ່ນເອີ້ນຖືກຢູ່ເນາະ. ໂດຍ. ເປັນອັນທາງແມ່ເພິ່ນເນາະ ເປັນຄົນໄທເນາະ ຢູ່ຝັ່ງໄທ ເພິ່ນບໍ່ປະສົງອອກນາມເນາະ ຢາກຂອບບຸນ ໂດຍ ຂອບຄຸນອັນຝາກທາງແມ່ ມາຢືນໃກ້ໆກັນມາ ຊິໃຫ້ເພິ່ນໄດ້ເບິ່ງໄດ້ຊື່ນໃຈເນາະ. ເພິ່ນຢືນເບິ່ງເຈົ້າຢູ່ເດ້ນີ້ເນາະ. ໂດຍ. ເພິ່ນວ່າສົງສານທາງພໍ່ຕູ້ 7 ປີ ຫຼືວ່າພໍ່ຕູ້ ໂດຍ ອາເລຍ ມາອັນນ້ອງບ້ຽວ ເຂົ້າມາພີ້ ເຂົ້າມາຢືນພີ້ເນາະ ເນາະ. ອັນນີ້ລູກກົກເພິ່ນພີ່ນ້ອງເນາະ. ເພິ່ນເຫັນໃນຄລິບແລ້ວເພິ່ນວ່າສົງສານທາງພໍ່ຕູ້ ວ່າຢາກໃຫ້ເຈົ້ານັ້ນມີເຂົ້າພໍໄດ້ສູ່ລູກສູ່ເຕົ້າກິນເນາະ. ເພິ່ນວ່າດີໃຈທີ່ເຫັນເຈົ້າເປັນຄົນຂະຫຍັນໝັ່ນພຽນເນາະ ຫາລ້ຽງຄອບລ້ຽງຄົວຜູ້ດຽວຫັ້ນນະເນາະ. ເພິ່ນກໍເລີຍຢາກມອບສິ່ງຂອງໃຫ້ເນາະ ເພິ່ນຝາກເງິນມາໃຫ້ທາງບ່າວເຜິ້ງເປັນສະພານບຸນໃຫ້ເນາະ. ທາງບ່າວເຜິ້ງກໍຈັດແຈງໄດ້ມາສ່ຳນີ້ພີ່ນ້ອງເນາະ. ນີ້ແຫຼະກໍມີເຊຍລອງ ຫຼືວ່າປາກະປ໋ອງພີ່ນ້ອງເນາະ ແລ້ວກໍເຂົ້າ 50 ກິໂລພີ່ນ້ອງເນາະ ແລ້ວກໍນ້ຳປາຂວດໜຶ່ງ. ທາງແມ່ເພິ່ນວ່າຢາກໃຫ້ຊື້ຖ້ວຍຊື້ບ່ວງ ແຕ່ງົບປະມານພໍແຕ່ສ່ຳນີ້ເນາະແມ່ເນາະ. ລູກກໍຈັດແຈງໄດ້ສ່ຳນີ້ເດີແມ່ເດີເນາະ. ຂອບມຸກຂອບໃຈທາງແມ່ເພິ່ນຫຼາຍໆ. ດຽວລອບໜ້າກໍແລ້ວກັນເນາະແມ່ເນາະ. ໂດຍ ຂອບໃຈເດີ ນີ້ແຫຼະ ເຮົາໄດ້ເຂົ້າໄດ້ນ້ຳ ໂດຍ ໄດ້ປາກິນ. ໂດຍ. ເຈົ້າຊ່ວຍເຮົາ ສາທຸ. ຄົນດີໃຈມີແຮງ ຢ່າເຈັບຢ່າໄຂ້ ຫາເງິນຫາຄຳ. ໂດຍ. ອັນຕະລາຍປອດໄພ. ໂດຍ. ຫາເງິນໄດ້ ໄປຢູ່ເຮັດວຽກເຮັດງານ ບໍ່ໄດ້ປະບໍ່ໄດ້ໝູ່. ໂດຍເນາະ. ໂດຍ. ສາທຸ. ດີໃຈ ດີໃຈບໍ່? ດີໃຈ ເນາະ. ເອົາ ອັນໃຜຊິຍໍ ເອົາ ຍໍໄດ້ບໍ່? ສອງຄົນຍໍໄດ້ບໍ່? ໄດ້ແລ້ວ ຊູນາຍ. ອັນນີ້ໃຫ້ທາງຕູ້ແມ່ຖືເອົານີ້ເນາະ ຈັ່ງເບົາແດ່. ເອົານ້ຳປາມາໃສ່ແມ່ມາເນາະ ເອົາຍັດໃສ່ນີ້. ເອົາ ໂອ້ ເອົາ ຍໍໄດ້ບໍ່? ສອງຄົນຍໍໄດ້ບໍ່ ຫຼືຊິໃຫ້ຂ້ອຍຍໍໃຫ້? ເອົາ ລູກຊິຍໍ ຫຼືພໍ່ຊິຍໍ? ຍໍສອງຄົນໄດ້ບໍ່? ປາດໂຕ ພີ່ນ້ອງເອີຍ ໄດ້ຢູ່ບໍ່ພໍ່ຕູ້? ຫ້ວຍ ຫ້ວຍ ຄ່ອຍໄດ້ ໜັກໄດ້ນີ້ 50 ໂລ. ໂດຍ. ໄດ້ຢູ່ບໍ່ນີ້ຮະ? ໂດຍ. ເອົາ ເອົາ ຄືບໍ່ໃຫ້ອັນ ໂດຍ ທາງລູກຍໍ? ໂດຍ ໄປຮອດເຮືອນເລີຍ. ຂຶ້ນໄດ້ຢູ່ບໍ່ນີ້? ໂດຍ. ຫຼັງຊິບໍ່ຫັກບໍ່ ເບິ່ງ ຈັບເບິ່ງກ່ອນ. ໂອ້ຍ ລູກຊາຍຄືບັກໃຫຍ່ຢູ່ກໍບໍ່ ໃຫ້ໃຊ້ລູກເຮັດໄດ້ນີ້. ໄດ້ຢູ່ບໍ່? ໄດ້ຢູ່ບໍ່? ບໍ່ໄດ້ ໂດຍ ວາງນີ້ ຂ້ອຍຊິແບກໃຫ້ເບິ່ງ. ໂດຍ. ພີ່ນ້ອງເນາະ ລາວບໍ່ຍອມໃຫ້ລູກລາວເຮັດຊ່ອຍ ພີ່ນ້ອງເນາະ. ຫາມເອົາໄປຍັງພໍ່ຕູ້? ໂດຍ. ໃຫ້ຂ້ອຍຫາມຊ່ອຍບໍ່? ໂດຍ. ໂອ້ຍ ບໍ່ໂດຍ ກໍວາງໄດ້ ຊິຫາມຊ່ອຍນີ້ເນາະ ພີ່ນ້ອງເອີຍ. ເອົາ ເພິ່ນແບກຕະຫຼອດດອກ ພີ່ນ້ອງເນາະ. ບໍ່ຕ້ອງຕົກໃຈເດີ ພີ່ນ້ອງປ້າລຸງເອີຍເນາະ. ເພິ່ນກະເຮັດວຽກໜັກຈັ່ງຊີ້ມາຕະຫຼອດແຫຼະເນາະ. ທີ່ຕອນນີ້ເພິ່ນກະຍັງຢູ່ບ້ານເຮືອນຊານຫຼັງເກົ່າເພິ່ນຢູ່ ພີ່ນ້ອງເນາະ. ໂອ້ຍ ລື່ນ ເຮີບ ເອົາ ຕົກຂຸມອັນນີ້ນີ້ ພໍແຮງໂລດນີ້. ແອວບໍ່ຫັກບາດນີ້ຊິບາດໃດລະ ພີ່ນ້ອງເນາະ. ໃສ່ປະຕູຂຶ້ນຫຼັງນີ້ບໍ່? ເບິ່ງ ຊິຊ່ອຍມາ ໃຊ້ຂຶ້ນນີ້ບໍ່? ໂດຍ. ປາໂລດ ປາໂລດ ເອົາໄວ້ກ່ອນນະ. ໜັກເຕີບ ພີ່ນ້ອງເນາະ. ໜັກເຕີບ. ຕົວເບິ່ງບ້ານເຮືອນຊານເພິ່ນ ພີ່ນ້ອງເນາະ. ໂດຍ. ຢາກຫາມຊ່ອຍເພິ່ນບໍ່ໃຫ້ຫາມຊ່ອຍ. ຫາຍໃຈຍັງຄືບໍ່ທັນ. ໂດຍ. ໃຊ້ເຂົ້າເຈົ້າເບິດສ່ຳນີ້ບໍ່ ຫຼືວ່າ ໂດຍ ຍັງມີອີກ? ບໍ່ມີນີ້ ກິນເຂົ້າມື້ອື່ນກໍ ຈົ່ງເຮືອນ. ໂຈມເຮືອນນັ້ນເຫຼືອເຂົ້າຢູ່ບໍ່? ໂດຍ. ເຫຼືອສ່ຳໃດ ເຫຼືອຫຼາຍບໍ່? ບໍ່ໄດ້ເຫຼືອຫຼາຍດອກ ປັນກັນກັບເຮືອນ. ປັນໄປໜຶ້ງຢູ່ພຸ້ນເນາະ. ໂດຍ ໂດຍ ໂອ້ຍ ຫາກະຍໍບາດດຽວເມື່ອຍ ພີ່ນ້ອງເນາະ. ໂທ້ ພີ່ນ້ອງເນາະ ອັນນີ້ແຫຼະກໍຄືເປັນວາດສະໜາຂອງທາງພໍ່ຕູ້ເພິ່ນ ພີ່ນ້ອງເນາະ. ເຮັດເປັນຫຍັງ ບໍ່ສະບາຍບໍ່ ຄືໄອຄັກແທ້? ໂອ້ຍ ໄອ ເຈັບປອດແລ້ວເນາະ. ໂອ້ຍ ເປັນ ຖ້າໄອນີ້ຢາກມີສ່ວນກ່ຽວຂ້ອງກັບປອດໂລດ ພີ່ນ້ອງເນາະ. ໂດຍ ເຖິງເຮົາຊິບໍ່ໄດ້ເປັນໄຂ້ເປັນຫຍັງກໍຊ່າງເນາະ ເບິ່ງເອົາຫັ້ນແຫຼະ. ມີຢູ່ບໍ່ຢາກິນ? ບໍ່ມີ. ເອົາຢາໃຫ້ຕອນນັ້ນເດ້ ຢາແກ້ປວດ ຢາແກ້ໄອ ໝົດແລ້ວ. ໂດຍ ໝົດກິນ ແລ້ວ. ດຽວຊິຊື້ຢາສາມັນປະຈຳບ້ານມາໃຫ້ ໄວ້ໃຫ້ເດີ ໂດຍ ຮອບໜ້າເນາະ. ໂດຍ ດຽວຊິມີທາງບ່າວບຸນບ້ານປະ ໂອ້ຍ ຂໍໂທດຂໍອະໄພພີ່ນ້ອງເນາະ. ໂດຍ ຊິມີທາງບ່າວບຸນສາລະວັນເນາະ ແວະວຽນເຂົ້າມາອີກ ບໍ່ມື້ນີ້ກໍມື້ອື່ນ. ດຽວບ່າວເຜິ້ງຊິບອກທາງບ່າວບຸນວ່າ ຂາດເຫຼືອທາງຢາສາມັນປະຈຳບ້ານນຳເນາະ. ກໍທາງພວກລູກນີ້ກໍມີແຕ່ມາເປັນສະພານບຸນໃຫ້ທາງຜູ້ໃຫຍ່ເພິ່ນເນາະ. ຂາດເຫຼືອຫຍັງດຽວກໍຊິແຈ້ງກັນເນາະ ສື່ສານກັນຫັ້ນນະ ໃຫ້ມັນທົ່ວເຖິງ ໃຫ້ມັນອັນໃຊ້ຈຳເປັນທີ່ສຸດຫັ້ນນະເນາະ. ໂດຍ ເອົ້າ ຊະເລີຍ ຄລິບນີ້ກໍຊິຂໍຕົວລາລົງແລ້ວເນາະ. ໂດຍ ໂຊກໝານເດີ ໄປ ໂດຍ ຫາເງິນຫາຄຳໄດ້ ຢ່າເຈັບຢ່າໄຂ້ ຢູ່ມີແຮງ ເຮັດວຽກເຮັດງານບໍ່ໄດ້ປະໝູ່ເດ້. ໂດຍ ເນາະ ຫາເງິນຫາຄຳມັນລວຍ. ໂດຍ ສາທຸ. ເຈົ້າກໍເບິ່ງແຍງລູກເກັ່ງຫຼາຍ. ໂດຍ ລູກສີ່ຄົນເນາະ. ໂດຍ ແມ່ກໍຜູ້ນ້ອຍໆ ພໍ່ກໍຜູ້ນ້ອຍໆ ລ້ຽງລູກສີ່ຄົນພີ່ນ້ອງເນາະ ຢູ່ໃນກະຕ໊ອບ ຍ້າຍໄປຍ້າຍມາ. ເອົ້າ ສຳລັບຄລິບນີ້ຊິຂໍຕົວລາລົງແລ້ວພີ່ນ້ອງເນາະ. ເອົ້າ ຂໍອະນຸຍາດເອົາໄມຄືນເນາະ. ໂດຍ ມາພໍ່ມາເນາະ ສະບາຍດີເດີ. ອັນທາງອັນນ້ອງ ອັນນ້ອງ ແບວ ແບວ ນ້ອງແບວ ໜ້າໄປຖືກຫຍັງອັນນີ້ ຂໍອະນຸຍາດນີ້ ໜ້າໄປຖືກຫຍັງອັນນີ້? ຖືກໄມ້ ຖືກໄມ້ເຮືອນນີ້ ໄມ້ເຮືອນຂູດ ເຮືອນຫຼັງນີ້ບໍ່? ໂດຍ ເຮືອນທີ່ເຮັດຢູ່ນີ້ບໍ່? ໂດຍ ອໍ ໂຊກໝານແລ້ວເຈົ້າເນາະ ແບກເອົາ ແບກເອົາເນາະ. ໂອ້ ບໍ່ເປັນຫຍັງເນາະ ອົດທົນ ເບິ່ງຄົນນີ້ຄືຊິບໍ່ປາກ ໃຫ້ເຮັດຫຍັງເຮັດເບິດພີ່ນ້ອງເນາະ. ໂດຍ ລູກແຕ່ລະຄົນນີ້ບໍ່ໄດ້ຮຽນໜັງສືບໍ່ພໍ່? ບໍ່ມີ ບໍ່ມີ. ໂອ້ຍ ອັນຮຽນມັນອອກ ຢາກມັກແຕ່ຫຼິ້ນ. ໂອ້ ມັກແຕ່ຫຼິ້ນເນາະ ມັກແຕ່ຫຼິ້ນ. ເຮົາກໍບໍ່ບັງຄັບເພິ່ນເນາະ ເບິ່ງເຈ້ຍກໍປະໝົດ. ເມັກເຮົາຊື່ກໍປະໝົດ. ເຮັດແນວໃດເນາະ ສະດາຍ ເນາະ ຮຽນຊື່ຕົວເອງກໍບໍ່ໄດ້ ບໍ່ໄດ້. ແລ້ວກໍຄືແບບພໍ່ນີ້ ພໍ່ກໍບໍ່ຮູ້ຈັກ ແມ່ກໍບໍ່ຮູ້ຈັກ ເຮັດແນວໃດ ແລ້ວເລີຍບາດນີ້ ແລ້ວເລີຍ. ເອົາເນາະ ໂດຍ ສູ້ຊົນເອົາເນາະ ແມ່ນຫຍັງບໍ່ແພ້ເຫື່ອແພ້ແຮງເຮົາດອກເນາະ. ໂດຍ ອຸປະສັກຂວາງໜ້ານີ້ ເຮົາໃຊ້ມິກໄປຂີດຂຽນອອກນີ້ຊິຍາກເນາະ. ໂດຍ ເອົາມືເຮົານີ້ໄປຈັບອອກໂລດເນາະ. ໂດຍ ເອົ້າ ສ່ຳນີ້ແຫຼະເນາະ ໄປກ່ອນເນາະ ບາຍບາຍເນາະ. ໄປພີ່ນ້ອງເອີຍ ກະຂໍຂອບມົກຂອບໃຈທາງແມ່ເພິ່ນເນາະ ທີ່ຢູ່ຝັ່ງໄທ ເພິ່ນບໍ່ປະສົງອອກນາມເດີພີ່ນ້ອງເນາະ. ຂອບບຸນຂອບຄຸນທາງແມ່ເພິ່ນຫຼາຍໆເນາະ ທາງເຮົາກໍບໍ່ມີຫຍັງຕອບບຸນແທນຄຸນ ມີແຕ່ຄຳເວົ້າຄຳຈາ ແລະ ຄຳອວຍພອນອວຍໄຊເນາະ ໃຫ້ທາງແມ່ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເດີເນາະ. ອ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດເນາະ ໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານ ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນນຶກເດີ ເດີເນາະ ສາທຸ. ເອົ້າ ທາງເຮົາກໍຊິໄດ້ອວຍລົງຫາບ່ອນພັກບ່ອນເຊົາກ່ອນພີ່ນ້ອງເນາະ. ອັບເດດໃຫ້ພີ່ນ້ອງເບິ່ງສ່ຳນີ້ກ່ອນມື້ນີ້ເນາະ ມື້ໜ້າພົບພໍ້ກັນໃໝ່ເນາະ. ສຳລັບຄລິບນີ້ລາແລ້ວເນາະ ພໍ້ກັນຄລິບໜ້າ ເອົາເປັນວ່າສະບາຍດີພີ່ນ້ອງເນາະ.